ຮັດຫຍັງຫຳ? ຊິອາບນ້ຳບໍ່? ນຶກວ່າຊິອາບນ້ຳ ຊິສູບນ້ຳໃຫ້. ເລືອດອອກ ຄ່ອຍໆຖູ ຄ່ອຍໆຖູເດີ ຈັ່ງເລືອດບໍ່ອອກ. ແປ້ງມັນແຂງ ທຳມະດາ ກະເຮົາບໍ່ຄ່ອຍໄດ້ຖູດົນ ບໍ່ຄ່ອຍໄດ້ຖູ ເລືອດອອກ. ມື້ນັ້ນຂ້ອຍໄປຫາອ້າຍຫຍັງເກາະ ພໍ່ບັກປອງນີ້ຊື່ຫຍັງ? ບຸນຕອງ ບຸນຊອງ. ບຸນຕອງ. ເພື່ອນນ້ອຍລາວເຈົ້າເຫັນ. ເຫັນ. ລາວເວົ້າແນວໃດ? ລາວສຳພາດ. ກະວ່າຊິໄປສຳພາດ ລາວເບະ ເບະປຸກຈັ່ງໃດກໍບໍ່ລຸກ. ແມ່ນໆ ລາວເປັນບົວ ລາວລຸກບໍ່ໄດ້ລາວວ່າ. ລຸກໄດ້ຢູ່. ໄດ້. ຂ້ອຍກໍວ່າ ເນາະ. ຫຼັງນ້ອຍໆໜຶ່ງໃດ໋. ໃຫ້ນ້ອຍໆແຫຼະ. ແມ່ນແລ້ວຕອນນັ້ນເອີຍ. ນ້ອຍກວ່ານີ້ບໍ່? ໂອ້ ນ້ອຍກວ່ານີ້ອີກ. ນ້ອຍກວ່າອັນນີ້ອີກ. ຂ້ອຍເຫັນ ປາໂຕ ເອື້ອຍລາວຢູ່ໄດ້ຈັ່ງໃດ? ຂີ້ຕະພອກຕະໄພລາວດັງຫັ້ນເບິດເລີຍ. ປາ ບໍ່ເລີຍ ຈັກໄປຖ່າຍໄດ້ເລີຍ. ເຮືອນເສົາກາງນີ້ລາວບໍ່ເຮັດເດ້ ລາວຕັດອອກເລີຍ. ຕັດອອກເລີຍ. ບໍ່ມີເສົາກາງ. ວ່າຕາດີຕົນລູກຫັ້ນແຫຼະ ແປວ່າຄັນຊິວ່າຈັ່ງໃດແຫຼະ ແມ່ທາງນີ້ກໍຄືວ່າສຸກສະບາຍ ຈັ່ງໃດຊິວ່າແມ່ຖິ້ມລູກເນາະ. ເພາະວ່າລູກຄືວ່າທຸກຍາກທາງພຸ້ນ ໄປຢູ່ນຳພໍ່. ເຈົ້າກໍບໍ່ກ້າໄປຕິດຕໍ່ຫາບໍ່? ແຮງບໍ່ ສົມມຸດລະ ສົມຂ້ອຍເອົາມາແຫຼະ ເຈົ້າກໍອ້ອຍໃຫ້ລາວຢູ່ເລີຍ ຢູ່ນຳແມ່ນີ້ແຫຼະ ແມ່ບໍ່ມີຜູ້ໃດເພິ່ງ. ບັດຜົວເຈົ້າມາຕາມຊິເຮັດຈັ່ງໃດຊັ້ນນີ້? ລາວບໍ່ມາບໍ່? ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີພໍ່ແມ່ພີ່ນ້ອງ. ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ຄອມເມັນທີ່ໃຫ້ກຳລັງໃຈມາໂດຍຕະຫຼອດ. ບັນຍາກາດຕອນນີ້ກະພໍ່ແມ່ພີ່ນ້ອງກໍຄືຊິຄຸ້ນຫູຄຸ້ນຕາເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາຫາສາວພອນໃຫ້ເພິ່ນເນາະ ບໍ່ໄດ້ມາຫາດົນ. ມາຕອນນັ້ນກະເພື່ອຊິໄດ້ອັບຄລິບລົງ. ປາດໂທ້ ທ້າວປອງ ທ້າວແປງ ຫາກະມາແຕ່ໄປຂຸດຈິຫຼໍ່ຈິໂປມ. ເຈົ້າວ່າໄປຂຸດກະປູມາບໍ່ຈັກ ມື້ກ່ອນໄດ້ກົບ ມື້ນີ້ຊິໄດ້ຫຍັງມາເນາະ ທ້າວຂາວນີ້. ເອົາແລ້ວ ຄືເຮັດໜ້າເສົ້າແທ້. ປາດໂທ້ ພີ່ນ້ອງ ເບິ່ງໆ ຄືໂຕສວຍແທ້ມື້ນີ້ ແຕ່ງໂຕສວຍຫວານແຫວວ. ສະບາຍດີ. ຄືເຮັດໜ້າເສົ້າຈັ່ງຊັ້ນ? ສະບາຍດີ. ຊິໄປໃສນີ້ ຄືແຕ່ງໂຕງາມ? ບໍ່ໄດ້ໄປໃສ ນອນຢູ່ນີ້. ເອົາໄປດອງ ດອງທາງໃດ? ດອງ. ໂອ້ ນີ້ເດີ ບ່າວຫຼ້າ ບໍ່ແມ່ນ. ເຮົາມີດອງເນາະ ຢູ່ບ້ານເຮົາ. ສະແດງວ່າທາງບ່າວນົງກໍຊິຮອດຄືກັນແຫຼະ ຄັນດອງ ຄັນແມ່ນຍາດ. ປົກກະຕິກໍບໍ່ພາດໃຜພີ່ນ້ອງ ດອງທາງນີ້ກໍຖືກເບິດ. ເມື່ອໃດດອງ? ຢາດີຫຍັງນະ? ດີຄັນບໍ່? ເອົາເມັດໜຶ່ງຫຳ. ປາດໂທ້ ບໍ່ຖືກດິນ ບໍ່ຖືກດິນ. ເອົາແລ້ວ ເຂົ້າໄປດອງໄກ່ເຮີມບໍ່? ໃຫ້ນ້ອງກິນນ້ຳແຫຼະ ກິນຢານີ້ລະໄຄແນ່ບໍ່? ໄຄ ເຮົາກໍຄັດ ຊື້ທີ່ເພິ່ນໃຫ້ ອ້າຍເຂົາໄປຊື້ເງິນລາວໃຫ້. ປາດ ໃຜຕັດຜົມໃຫ້ແປງ? ອ້າຍ. ອໍ ຮາດໂທ້ ເອົາລົງມາພີ່ນ້ອງ. ໂອ້ຍ ຫາກະລຸກໄປນອນ ນອນ. ລືມເອົາໃນມະເຂືອມາຝາກ ເອີຍ ເບ້ຍບໍ່ແມ່ນໃນ. ລົງມາໄວ້ ພຸ້ນໆ ລົງທາງບັນໄດພຸ້ນເດ້. ລົງທາງບັນໄດພຸ້ນເດ້. ຈັບດີໆເດ້ລູກເຈົ້ານະ ຫົວດ່ວນລົງແທ້ໆເດ້. ຄັນມັນຈະນຸ່ງຊ່ອງຫັ້ນ. ຕາດີຕົນໃຫ້ເພິ່ນເນາະ ຄັນ ຄັນຊິເຂົ້າ 2-3 ເດືອນແລ້ວ. ມັນຊິຄັນ ມັນຊິຄັນແຖວງາມ. ເບິ່ງໃສ່ສົ້ງກ່ອນ ໃສ່ສົ້ງດີໆ. ແມ່ຫັ້ນ ເບິ່ງໄດ້ລະ ປາລຸງໄຂ່ໄດ້ໄດ້ ນະໄກ່ອາຈານນະ ຕົວໃຫ້ດອກ ນີ້ ຄັນເບິ່ງຊິຈະມັນໄຫ້. ບໍ່ໄຫ້ ບໍ່ໄຫ້ ບໍ່ໄຫ້. ບາດມັນດີລະ ໄປປະຕູໄວ້ລະ ມາລວມມາເອັດ ເອົາແຂນເອົາໄປແດ່. ເອັດອະຣອກເດີ. ອອກກ່ອນ ອອກ ຍັບເຍີະປະກາຍສິບໂລ. ເບິ່ງ ຫາກະຕື່ນ ເສືອນອນຢ່າປຸກ ເສືອລຸກຢ່າກວນຫັ້ນນະ. ມັນຫາກະນອນນີ້ ເຫັນບໍ່? ອີຫຍັງເປັນ ນີ້ມືຫະ ໃນຂ້າງນັ້ນເປັນຫຍັງນະ? ມັນລົ້ມນະ ຂ້ອຍມານອນກິນເຖີ. ນອນ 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 ມັນນອນກູ ຕາຂາວໄປກວນແລ້ວເນາະ. ນີ້ກະຕິເບິ່ງລູກເບິ່ງ. ໂອ້ ໂອ້ຍ ເບິ່ງຈະເບິ່ງ ມັນຈະບໍ່ເຊື່ອນີ້ ເບິ່ງມີອາການ ມັນຫາຍອັນນີ້. ເບິ່ງນັ້ນແຫຼະ ເປັນ ຢ່າໃຫ້ມັນເປັນປະນົກຄືໄກ່ເດ້ເວີຍ. ກິນຢາກໍຊິບໍ່ດີບໍ່ນະ? ຂ້ອຍຄິດວ່າເອື້ອຍພອນ ນ້ອງພອນເພິ່ນຊິໄປເມືອງ ໄປບຸນ ແຕ່ງໂຕບັດປ້າຈົນຫຼົງ ບ່າວນົງຫຼົງເລີຍເມື່ອກີ້ ນຶກວ່າສາວສ່ຳນ້ອຍມາແຕ່ທາງໃດ. ກິນອີ່ຫຍັງຫຳ ຄືເປັນຕາແຊບແຕ່ ອາ ອາຢູ່. ລູກເພິ່ນໄປຂຸດກໍບໍ່ໄດ້ຫຍັງຊ້ຳເນາະ. ບໍ່ໄດ້. ຈີ່ກິນເລີຍບໍ່? ໂດຍ. ມັນນອນ ກາງຄືນບໍ່ໄດ້ນອນເລີຍເນາະ. ບໍ່ໄດ້ນອນນະ ລູກໄຫ້ ຄັນເນາະ ໄຫ້ ມັນຄັນ. ພິກໄປພິກມາຢູ່. ມັນຊິດື້ ເບິ່ງດູມັນຢາກນອນ. ເອົາ ກູບອກຟັງຄວາມ ບອກຜູ້ໃດບໍ່ຟັງຄວາມ? ບອກລູກຜູ້ໃຫຍ່. ເປັນຫຍັງ? ມັນເປາະທຸທັງກູທັງນົມ. ຍ່າງແຮງນີ້ວ່າ ເກືອຍ່າງແລ້ວກວ່າ ເຮັດໃຫ້ນ້ອງຕື່ນເນາະ. ຍັງນອນ ມັນຖືກມັນໃສ່. ລູກກໍຢາກນອນ. ຕະ ລູກຫຼ້າຄຳແພງ. ຕອນນັ້ນເພິ່ນວ່າ ຄັນໄດ້ເຮືອນໃໝ່ນີ້ ຄືຊິດີແລ້ວແຫຼະ. ມັນດີຍາກໄດ້ກະ ຜູ້ອື່ນນະດີເບິດລະບໍ່? ທາງເຮືອນເພິ່ນນີ້ດີບໍ່? ຜູ້ເປັນນະລາວດີແຫຼະ. ຍັງບໍ່ທັນດີຄືເກົ່າ. ໂອ້ ຕະ ໃຫ້ເປັນເນາະ ຕາດີຕົນຊາດ ຍ້ອນບໍ່ມີເງິນບໍ່ມີຄຳ ແລ້ວກໍເລີຍບໍ່ໄດ້. ຖ້າໃຫ້ຂ້ອຍຖືກເລກ 400 ລ້ານນີ້ ບໍ່ຍາກດອກ ຂ້ອຍຊິປົວໃຫ້ຟຣີເລີຍ ບໍ່ຄິດຄ່າຫຍັງ. ຊື້ຈັ່ງໃດກໍບໍ່ຖືກຈັກເທື່ອນະ ເລກກໍໄດ້. ເລກຂ້ອຍຊື້ເລກກະໂປກັບເລກໂງ ໄປອອກເລກຄວາຍ ໂອ້ ຂ້ອຍຈະ ອັນນີ້ບໍ່ຊິຖືເດ້. ກະໂປງຖືກ 2,000 ປົກແປ້ງໄດ້ 20,000. ວານນີ້ບໍ່? ຊື້ເລກ. ມື້ແລງໃສ່ອີກກົບ. ນອນແມ່ຫຳ ນອນແມ່. ມັນເດັກນ້ອຍມັນນະ ໄປ ໄປຢາຍຫາເດີ ລຸງໂນ ໄປຢາຍບັກແປ້ງຫາເດີ ບັກຂາວເຕີ ໂຕສະຫງັດສະປະເຕງ ຈົມໃສ່ໂຊໃສ່ ກະໂຕກ່ອນກ່ອນນະ. ອາລຸງໂນ ອັນນີ້ໂນເນາະ ໄປຊິວ່າລຸງ ອັນນີ້ບໍ່ແມ່ນບໍ່? ອັນຫຍັງ? ຮະ? ອ້າຍຂ້ອຍ. ອັນນີ້ລູກຊາຍກົກ ຂີ້ຄຸຍແທ້ໆ ໄດ໋ເພິ່ນນີ້ ຍ່າງແຖວທາງນີ້ບໍ່ທັກກັນເລີຍ. ນ້ອງຕອນທ່ຽວກໍທ່ຽວເຈົ້າເອງ. ມື້ກ່ອນນີ້ເຫັນເພິ່ນຍ່າງໄປປູ້ນ ເອົາແລ້ວ ໄປກັບອາມິກ ເພິ່ນໄປໃນເມືອງຫວາ? ໃຜ? ນີ້ແຫຼະ ເຖົ້າກະແປງ ບໍ່ໄດ້ ກະປອງ ຫາກະເມືອແຕ່ບ້ານບັກເບັງພຸ້ນ. ບໍ່ ອັນນັ້ນໝໍແດງ ເພາະວ່າໄປຊື້ໝໍໄຟ. ໝໍແດງ ໝໍແດງ ແມ່ນແຫຼະ. ໂອ້ຍ ວ່າມັນຈະໄປເມືອງ. ໝໍແດງກັບອາມິກ ໄປຊື້ໝໍໄຟສາຍນີ້ບໍ່? ກະແປງນີ້ ລາວໄປອັນນັ້ນບໍ່? ກະປອງນີ້ລາວ ຄືດີແທ້ ຈັກວ່າແມ່ນເຫັນເພິ່ນຂີ່ໄປກັບອ້າຍໂຊໂລ ຂີ່ລົດຈັກໄປມື້ວານນີ້. ອ້າຍໂຊໂລເດ້ ໄປກັບລູກເຈົ້າ. ໄປອັນນັ້ນ ໄປເມືອງຊົນວານນີ້ ເຫັນລາວຢູ່ຄ່ຳໆ. ຫຼັບແລ້ວບໍ່? ຫຼັບອີ່ຫຼີ ຫຼືຫຼັບຂີ້ຕົວະ? ມັນຫຼັບດີໆ ຄືມັນຫາກະນອນ. ໃຫ້ມັນນອນດີໆກວ່າ. ໂອ້ຍ ໄປໜາວ ເອົ້າ ແພງລູກແພງແຮງຫາຍ ມັນຢາກລຸກເຕະ. ຫາ ແພງແຮງຫຼາຍ. ໂອ້ ລູກກໍນອນລະ ເນາະ ບໍ່ແພງແດ່ບໍ່ ເພິ່ນລູກຊາຍຫຼ້າ ລູກຊາຍກົກ. ໂອ້ຍ ບໍ່ແພງ ມັນຂີ້ຄ້ານ. ຕິ ບັດຜູ້ນີ້ໃຫຍ່ຂຶ້ນມາ ມັນຊິບໍ່ຂີ້ຄ້ານຄືກັນຕິ? ຂີ້ຄ້ານລູກຊາຍ. ບັດຕອນ ກໍທຳມະດາແຫຼະ ໄວລຸ້ນເນາະ ໄວກຳລັງມ່ວນ ກຳລັງຫຼິ້ນ. ໃຊ່. ເອົາບໍ່ເບ້ຍມະເຂືອຊິມາໃຫ້ ເບ້ຍລະໄດ໋ນີ້ ມັນເປັນເບ້ຍບາດລະໄດ໋ ບໍ່ແມ່ນວ່າຊິປູກປຶບໄດ້ກິນໂລດໄດ໋ ເບ້ຍຂອງຂ້ອຍມັນໃຫຍ່ໄວ ຂອງຂ້ອຍບໍ່ມີໝ່ອງປູກ ບໍ່ຄືເຈົ້າປູກ ປູກເປັນປູກງາມ ມືເຢັນເຂົາເອີ້ນນະ ຄົນມືເຢັນປູກຫຍັງກໍງາມ. ບັກແຕງຄືຍັງໜ່ວຍໜຶ່ງ ເຂົາວ່າຊິແຕງ. ເຕັມກົກມັນກໍມີມາ. ອໍ ໂຕ ວ່າມືເຈົ້າຄືດີ. ກໍໄດ້ດີ. ໂອ້ ໄມ້ອັນນີ້ເປັນຕາຢາກໄດ້ເດ້ ຂໍໄດ້ບໍ່? ໂອ້ຍ ເອົາໄວ້ ຂໍໃຫ້ນ້ອງລອຍໄດ້ ບໍ່ໄດ້ຂໍໃຫ້ຂ້ອຍ. ເຮັດໄປຍ່າງ ນີ້ໆໆ ໄມ້ນີ້ໃຜເພິ່ນນະ ໄປຍ່າງຂອງນ້ອງລອຍ ຊິໄປໃຫ້ນ້ອງລອຍ ເຮັດໄປຊ່າງ ໄປເຮັດແນວໂຍກບາດານນີ້ນະ ລາວບໍ່ມີໄມ້ ຄັນເຈົ້າກ້າໃຫ້ຂ້ອຍກໍເດີ ສະບາຍດີ ບໍ່ແມ່ນລາວຊິມາໃຫ້ຂ້ອຍໄດ໋ ຂ້ອຍໃຫ້ນ້ອງລອຍ ຂ້ອຍໃຫ້ນ້ອງ ຢ່າໄດ້ເຈົ້າຄິດດີໆ. ໂອ້ ໄມ້ນີ້ບໍ່? ແມ່ນ. ຈົນມາຂໍນຳສາວພອນ ພອນ ເອີຍ ພອນເນາະ. ເອົາເດີ ເອົາແລ້ວບໍ່? ຄັນໃຫ້ຂ້ອຍລາວບໍ່ໃຫ້ແລ້ວວະ ພໍໃຫ້ ພໍແຕ່ວ່າໃຫ້ນ້ອງລອຍລາວໃຫ້ໂລດລະ. ໂອ້ ເຮີວ່າໜຸ່ມນີ້ເຮີເລີຍເນາະ. ແມ່ນ ແນວ ຫຼືວ່າຄຽດສັງບໍ່ໜຸ່ມແລ້ວບໍ່ເນາະ. ຈັ່ງວ່າເດີ ຄືວ່ານີ້ຢ່າເຮີໂລດເນາະ. ມື້ໜ້າໄດ້ຊິແບກເມືອ ບໍ່ ເພາະວ່າ ຢູ່ນຳເນາະ. ເພາະວ່າໄມ້ຂອງລາວຫັ້ນບໍ່ມີ ໄມ້ງາມໆ ເພາະວ່າ ທີ່ຈະເຮັດຄັນໂຍກໄດ້ເນາະ. ຊຸມຂ້ອຍໄປເຮັດໃຫ້ລາວເດ້ ເຊົ້ານີ້ ເຮັດໄມ້ຄັນໂຍກຈັ່ງຊີ້. ທາງນ້ຳໃໝ່ບໍ່? ບໍ່ ນ້ຳເກົ່າ ແຕ່ວ່າໃສ່ແບບໂຍກ ເຂົາຢ້ານລາວເມື່ອຍ. ເພາະແມ່ລຸງປ້າເພິ່ນຢ້ານລາວເມື່ອຍ ລາວເປັນຄົນອ່ອນແອເນາະ. ຈະວ່າແບບໂຍກກັບແບບນີ້ໂຕໃດດີກວ່າ? ອັນນີ້ ອັນນີ້ໃຄແນ່ ແບບນັ້ນແບບໄມ້ເດ້ ແບບມີແຕ່ເຮັດຈັ່ງຊີ້. ເອີ ກໍສະບາຍຫັ້ນແຫຼະ ຂ້ອຍ ເຂົາເຮັດອັນນີ້ໃຄແນ່. ເອີ ສາວພອນວ່າສະບາຍດີແບບນັ້ນ ແບບນັ້ນສະບາຍກວ່າ. ຄັນໄມ້ຍາວແບບນີ້ຄືຊິຄັກຢູ່. ແຕ່ຕົວນີ້ກໍໜ້າຈະຍາວກວ່າເນາະ. ຍາວກວ່າຫຼາຍເລີຍ ຍາວກວ່າ ແລ້ວກໍເປັນເສັ້ນແບບ ສະແດງວ່າມາຖືກເຮືອນໄດ້ຊະເຮົາ. ມາຖືກເຮືອນແລ້ວ ມາປຶບໄດ້ປັບ. ແມ່ນ. ເອົາ ມື້ນີ້ຕ້ອງປ່ຽນໃໝ່. ໃຫ້ອ້າຍເກິ່ງແລະປ່ຽນໃຫ້. ໃຫ້ອ້າຍເກິ່ງປ່ຽນໃຫ້. ຍາວກວ່ານີ້ກໍມີບໍ່? ເອີ ບໍ່ມີ ຍັງໄດ້ເຫັນຢູ່. ເອີ ເອົາແລ້ວ. ເອີ ເອົາແລ້ວບໍ່? ໂອ້ ເພິ່ນເອົາໄວ້ຢູ່ຄືເຮືອນ ໄດ້ເສັ້ນໜຶ່ງ. ເອົາເດີ. ຂ້ອຍກໍ ເອົາໂລດ. ຂ້ອຍກໍຂໍໃຫ້ນ້ອງເຈົ້າຫັ້ນແຫຼະ ຂ້ອຍບໍ່ໄດ້ໃຫ້ຜູ້ອື່ນຜູ້ໄກ. ເອີ ຂ້ອຍກໍເຮັດໃຫ້ນ້ອງເຈົ້າສະບາຍ ແມ່ນບໍ່? ມັນຍັງນ້ອຍ. ຄັນນ້ອງສະບາຍ ເອີຍກໍດີໃຈເນາະ. ດີໃຈແຫຼະເນາະ. ເອົາ ເຮັດນັ້ນແຫຼະ ນ້ອງເຈົ້ານະ ຢາກໃຫ້ເຈົ້າເອົາຜົວໄດ້ດຽວນີ້. ເອົາ ຈັກໃຜຊິມັກ ອັນນັ້ນ ໂອ້ຍ ເຈົ້າເວົ້າຢອກໃສ່ເລີຍ ໂອ້ຍ. ເຮັດຫຍັງຄຳ? ຊິອາບນ້ຳບໍ່? ເອີ ນຶກວ່າຊິອາບນ້ຳ ຊິສູບນ້ຳໃຫ້. ເລືອດອອກ ຄ່ອຍໆຖູ ຄ່ອຍໆຖູເດີ ຈັ່ງເລືອດບໍ່ອອກ. ແປ້ງມັນແຂງທຳມະດາ ກະເຮົາບໍ່ຄ່ອຍໄດ້ຖູດົນ ບໍ່ຄ່ອຍໄດ້ຖູ ເລືອດອອກ. ແຕ່ກ່ອນຂ້ອຍກໍອອກແບບນີ້ແຫຼະ ເລືອດ. ຄັກເນາະ ອັນນີ້ເນາະ ຂອງເຈົ້າບໍ່ນີ້ຫຳ? ຄັກແທ້ສີອັນນີ້ ຫອມບໍ່? ຫອມຄືໝາກໄມ້ບໍ່? ໂດຍ. ແຕ່ເບິ່ງ ສະຕໍເບີຣີໄປພີ່ນ້ອງ ດີແລ້ວ. ສະໄໝຂ້ອຍນ້ອຍໆ ບໍ່ໄດ້ໃຊ້ເດ້ ອັນນີ້ໃຊ້ເກືອ. ຊຸມເຈົ້າໃຫຍ່ຂຶ້ນມາໃສ່ອັນນີ້ ດີ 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 ຫຼໍ່ຂຶ້ນເລີຍ. ໂອ້ ດີເລີຍ ລູກກົກ ເອົາມາເດີ. ປອກ. ໂອ້ ຖ້າປອກ ຖ້າປອກ ຖ້າປອກ. ເອົ້າ ຖ້າປອງ. ເອີ ອັນນີ້ເຮັດ ເອີ ເຂົາຈຶ່ງເອີ້ນເຈົ້າວ່າແມ່ບັກປອງນະບໍ່? ເອີ ຂ້ອຍຄິດວ່າລາວຢູ່ນຳພໍ່ເດ້ ຖ້າປອງ ບໍ່ແມ່ນ. ບໍ່ແມ່ນ ບັກຊອງຢູ່ນຳ. ໂອ້ ບັກຊອງ. ໃຫຍ່ 11 ປີ. ຊື່ຊອງຊື່ປອງ. ຫຍັບໄປແດ່ ຢາກນັ່ງນຳ. ເອີ ນັ່ງ. ເອີ ເອີ ນັ່ງນຳແດ່ເນາະ ມາຕັ້ງເດິກຕັ້ງໄກກໍມີແນວນັ່ງເນາະ. ເອີ ໂອ້ຍ. ເອົາແລ້ວບໍ່ນີ້ເພິ່ນໃຫ້? ເອົາແລ້ວເນາະ. ເອີ ມານັ່ງໃກ້ກໍໄດ້ບໍ່? ໄດ້ ບໍ່ເປັນຫຍັງ. ເອີ ດອກ ເພິ່ນວ່ານ້ອງ ບໍ່ເປັນຫຍັງດອກ. ໃຄຢູ່ຊັ້ນ. ນັ່ງເຮັດຄືຢ້ານນີ້. ເອີ ມື້ນັ້ນຂ້ອຍໄປຫາອ້າຍຫຍັງເກາະ ພໍ່ບັກປອງນີ້ຊື່ຫຍັງ? ບຸນຕອງ ບັກຊອງ. ເອີ ບຸນຕອງ. ເຮືອນນ້ອຍເນາະ ເຈົ້າເຫັນ? ເຫັນ. ລາວເວົ້າແນວໃດ? ລາວສຳພາດ. ກໍວ່າຊິໄປສຳພາດ ລາວເບະ ເບະປຸກຈັ່ງໃດກໍບໍ່ລຸກ. ເອີ ແມ່ນໆ ລາວເປັນບົວ ລາວລຸກບໍ່ໄດ້ລາວວ່າ. ລຸກໄດ້ຢູ່. ໄດ້. ຂ້ອຍກໍວ່າ ອ້າຍ ອ້າຍ ອ້າຍວ່າ ຂ້ອຍເອີ້ນພໍ່ບັກປອງ ປຶບປັບໂລດເດ້. ເອົ້າ ຂ້ອຍເອີ້ນອ້າຍ ລາວບໍ່ໄດ້ຍິນ ເອີ້ນວ່າພໍ່ບັກປອງ ເອີ້ນນັ້ນແຫຼະ ເອີ້ນ ປຸບປັບໂລດ. ເນາະ. ຫຼັງນ້ອຍໆໜຶ່ງໃດ໋. ໃຫ້ນ້ອຍໆແຫຼະ. ແມ່ນແລ້ວຕອນນັ້ນເອີຍ. ນ້ອຍກວ່ານີ້ບໍ່? ໂອ້ ນ້ອຍກວ່ານີ້ອີກ. ນ້ອຍກວ່າອັນນີ້ອີກ. ຂ້ອຍເຫັນ ປ້າ ໂຕເອື້ອຍລາວຢູ່ໄດ້ຈັ່ງໃດ? ບັດເສຍນັ້ນລູກຂ້ອຍໄປຫາລັກກິນເຂົ້າກ່ອນ. ເຈົ້າຄືບໍ່ເອົາລາວມາພີ້? ລາວບໍ່ຢາກມາ ກໍຢ່າພຸ້ນລະ. ຂ້ອຍໄປເບິ່ງພື້ນນັ້ນນະ ຂີ້ຕະພອກຕະໄພລາວດັງຫັ້ນເບິດເລີຍ. ປ້າ ບໍ່ເລີຍ ຈະໄປຖ່າຍໄດ້ເລີຍ. ເຮືອນເສົາກາງນີ້ລາວບໍ່ເຮັດເດ້ ກໍລາວຕັດອອກເລີຍ. ຕັດອອກເລີຍ. ບໍ່ມີເສົາກາງ. ເອີ ເອີວ່າ ລາວບໍ່ໃຫ້ຖ່າຍ ຂ້ອຍຢາກຖ່າຍ ລາວວ່າ ຂໍຖ່າຍໄດ້ບໍ່? ວ່າ ບໍ່ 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 ລາວວ່າ ບໍ່ໃຫ້ຖ່າຍດອກ. ລາວກໍບໍ່ໄດ້ຮ້າຍ ລາວວ່າ ບໍ່ໃຫ້ຖ່າຍດອກ ລາວວ່າ. ຂ້ອຍກໍວ່າ ເອີ ບໍ່ເປັນຫຍັງດອກ ຢ້ານວ່າຢາກໃຫ້ຖ່າຍ ຢ້ານບາງເທື່ອບຸນເຈົ້າມີ ຊິໄດ້ຖືກຊ່ອຍຄືອັນເອື້ອຍພອນນະ ເຫັນບໍ່ ເຂົາຊ່ອຍເອື້ອຍພອນ. ໂອ້ຍ ກະຢ່າເຂົາແລ້ວ ຂ້ອຍຢາກຊ່ອຍກໍຊ່ອຍ ເພິ່ນວ່າຊັ້ນເດ້. ເຮົາກໍເລີຍບໍ່ໄດ້ເວົ້າ ບໍ່ໄດ້ເວົ້າຕໍ່. ອັນນັ້ນແຫຼະ ເຮືອນອັນນັ້ນແຫຼະ. ແຕ່ຈິງລາວເວົ້າດີໄດ໋. ດີບໍ່? ລາວເປັນຄົນດີ ເວົ້າເລື້ອຍໆນະ ກໍບໍ່ຮູ້ວ່າເປັນຍ້ອນຫຍັງ ລາວເວົ້າເປັນຄົນເວົ້າເລື້ອຍໆ ເວົ້າມ່ວນ ຕາມຄວາມຄິດຂ້ອຍນະ. ເອີ ຊິວ່າເລື່ອງກິນຫຼືບໍ່ກິນກໍບໍ່ຮູ້ ແຕ່ວ່າ ບັກຊອງເຫັນບໍ່? ບໍ່ເຫັນ ຂ້ອຍກໍຢາກໄປຫາລາວຫັ້ນແຫຼະ. ໂອ້ຍ ເມຍດອເມຍປະ ຍຸກຍຸກເກົ່າໄງ ປະດາ. ກໍເລີຍວ່າ ແຕ່ວ່າເຫັນເຮືອນແລ້ວ ໂອ້ຍ ຕາດີຕົນເລີຍ. ຄັນເຈົ້າໄປຢູ່ໄປຫາຫັ້ນ ບອກໄດ້ວ່າເຈົ້າບໍ່ໄດ້ງາມປານນີ້. ຢ້ານເຈົ້າບໍ່ໄດ້ເປັນແບບນີ້. ຢາກຕັບເລີຍ ລາວວ່າຄືເຂົາຢູ່ພຸ້ນ ບໍ່ແມ່ນຕອບໂຈດທີ່ ບໍ່ມີອີ່ຫຼີ. ຂ້ອຍບໍ່ມີຫາອີ່ຫຼີເລີຍ. ຢາກຕັບເລີຍ. ມີແຕ່ຜ້າຫົ່ມ ຫອຍຕູມ. ຜ້າຫົ່ມປູກັບຜ້າຫົ່ມຕູມລະ. ໂອ້ໂຫ ແລ້ວບັດນີ້ຂ້ອຍຄິດໃນໃຈ ເອົ້າ ລູກເຈົ້າຊິນອນຈັ່ງໃດ? ຈັກ ເຂົາວ່າລູກຈະນອນຈັ່ງຊີ້ບໍ່? ນອນຈັ່ງຊີ້ແຫຼະ ລາວວ່າ. ເອົ້າ ຢູ່ນຳລາວນະຜູ້ໜຶ່ງລູກນະ. ໂອ້ ຂ້ອຍຢາກໄປເບິ່ງບັກຊ່ອງລາວວ່າ ວ່າມັນໃຫຍ່ສ່ຳໃດ. ໄປເບິ່ງເດີ. ຕາດີຕົນລູກຫັ້ນແຫຼະ ແປວ່າຄັນຊິວ່າຈັ່ງໃດແຫຼະ ແມ່ທາງນີ້ກໍຄືວ່າສຸກສະບາຍ ຈັ່ງໃດຊິວ່າແມ່ຖິ້ມລູກເນາະ. ເພາະວ່າລູກຄືວ່າທຸກຍາກທາງພຸ້ນ ໄປຢູ່ນຳພໍ່. ເຈົ້າກໍບໍ່ກ້າໄປຕິດຕໍ່ຫາວ່າ? ບໍ່. ຊິມາຢູ່ພີ້ເພິ່ນກໍມີໝາອີກ. ຄັນຊຸມຂ້ອຍເວົ້າໃຫ້ໄດ້ນີ້ ລາວຊິມາ ໃຫ້ລາວມາບໍ່? ລາວມານະ. ອໍ ສົມມຸດວ່າ ຖ້າຊຸມຂ້ອຍໄປເວົ້າແລ້ວ ລາວຢາກມາຫາເຈົ້າໄດ້ບໍ່? ໂດຍ ໄດ້. ມາແລ້ວໃຫ້ລາວມາຢູ່ເລີຍເນາະ. ແຮ່ງ ບໍ່ ສົມມຸດວ່າຊຸມຂ້ອຍເອົາມາແລ້ວ ເຈົ້າກໍເອົາໃຫ້ລາວຢູ່ເລີຍ. ໂດຍ ຢູ່ນຳແມ່ນີ້ແຫຼະ ແມ່ບໍ່ມີຜູ້ໃດເພິ່ງ. ບັດຜົວເຈົ້າມາຕາມຊິເຮັດຈັ່ງໃດຊັ້ນນີ້? ລາວບໍ່ມາບໍ່? ບັດຊິວ່າ ໃຫ້ມັນໄປ ມັນໄປເດີ. ມັນໄປ. ຜູ້ໃດສອງນະ? ບັກຄຸນຕອງຫັ້ນແຫຼະ. ໂອ້ ຄັນລາວມາ ລາວມາແຕ່ດົນແລ້ວ ຄັນລາວຢາກມາ. ແມ່ນວ່າມາ ຊິເປັນບໍ່ ຂ້ອຍກໍ ເປັນ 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 ເຈົ້າພັງໄວ້ໂລດ ຄະແນນວ່າ ໄປເຖາະ ລົກແຕ່ມື້ວານນີ້. ບໍ່ ບໍ່ ລົກມື້ເຊົ້ານີ້ມັນ ແຕ່ເບິ່ງໃນຂີ່ລົດມາຕັ້ງແຕ່ເຊົ້າພຸ້ນ. ພັງນີ້. ອັນນີ້ມັນດົນແລ້ວ ມັນແກ່ ເພິ່ນປູກມາເກືອບປີສອງປີແລ້ວເດ້ນີ້. ປູກໝົດອັນນີ້ເນາະ ແບບນີ້ ຕັກເອົາກໍໄດ້ ແຊ່ນ້ຳໄວ້ກ່ອນ. ຄັນຢາກໃຫ້ມັນຕິດໄວ ຄັນບໍ່ຢາກອັນນັ້ນກໍເອົາລົງເລີຍ ຫົດນ້ຳເລີຍ ສະບາຍ. ຂ້ອຍກໍຍັງເອົາຈາກລາວນີ້ໄດ໋ ມາປູກຢູ່ເຮືອນເຕັມເລີຍ. ໂອ້ ໃຈຄົນໂດະ ຄົນມີເມຍນີ້ຂະໜາດເຮັດເກັ່ງແທ້ເນາະ. ເຮັດເກັ່ງຢູ່. ຄັນບໍ່ເຮັດນະ ໃຜຊິເຮັດໃຫ້? ຄົນໂສດແຫຼະແຮ່ງເຮັດດຸເຮັດ. ຄົນໂສດນັ້ນແຫຼະຕ້ອງຫາກຸ້ມຕົວເອງ. ນີ້ຄືຄົນມີລູກມີ ອໍ ຄັນມີອີກຜູ້ໜຶ່ງກໍແຮ່ງຊິດີແລ້ວ. ບໍ່ຕ້ອງເມື່ອຍ. ເດີ. ໂອ້ຍ ມັນຄານະ ໄມ່ມີເພິ່ນເອົານີ້ແລ້ວ. ມີຢູ່ດອກ ເອົາບໍ່ໄດ້ອຶດ. ດຸ ແນ່ ສະແດງວ່າມີແລ້ວ. ພຸ້ນ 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 ອ້າຍກຶກໍໄດ້. ລູກຊາຍຫຼ້າເພິ່ນກະ ກໍບໍ່ຢາກເອົາ ນອນ ບໍ່ມີຜູ້ເອົາ ໃຜຊິຈັກ. ເຈົ້າວ່າຊິໄດ້ຈັກຂຸມນີ້ປູກຫັ້ນ? ຮອດບໍ່ ສີ່ຫ້າຂຸມ? ສາວລອຍລະປູກໄດ້ຫ້າຂຸມ ເອົາໄປເຮີກະຊິສ່ຳກັນນີ້ແຫຼະ. ເຊົ້ານີ້ກະເຫັນເພິ່ນຫົດຢູ່. ຈັກຊິໄປຈີກເຮັດຫຍັງ ຈັ່ງໃດມັນກະບໍ່ມີຮາກ. ນີ້ແມ່ນເຂີນນີ້. ເຂີນຢູ່ບໍ່? ເວົ້ານຳກະໄດ້ ເວົ້າກ່ອນ. ບໍ່ໄດ້ເຂີນ ບໍ່ໄດ້ເຂີນ ດີໃຈພໍ້. ເພິ່ນເຕມໄປປູກລົງຂຸມເລີຍພີ່ນ້ອງ. ມາຖ້າເບິ່ງປະມານທິດໜຶ່ງນີ້ໜ້າຈະຂຶ້ນເນາະ ບ່າວນົງເນາະ. ໂດຍ ຂຶ້ນໄວຢູ່ດອກ. ເພິ່ນ ໃຫ້ລູກປູກແດ່ ລູກແປງ ປູກເອງ ປູກໃຫ້ແມ່ແລ້ວລູກແປງ ລູກປອງ. ນີ້ປູກໄວ້ລູກ ນີ້ອ່ະ ນີ້ປູກແບບນີ້ແລ້ວຂຸດໆ ເອົາຄືສຽມຂຸດໆ ທາງຫົວຫັ້ນເອົາ. ປູກໃຫ້ແມ່ເລັວ. ລູກເພິ່ນປູກແລ້ວຊິມາເບິ່ງບາດນີ້ ປູກເປັນຢູ່ແຕ່ວ່າ ເຕະ ເຕະເລາະເອົາໄກແລ້ວກະເທວຊິວກໍຈະວ່າລູກເດີລູກ. ເຈາະຊື່ໆ ຊິເຈາະບໍ່ເປັນ. ໂອ້ຍ ໄໝ ເບິ່ງຊິໃຫ້ລາວປູກນີ້ມາ. ອ້າວ ບອກລູກແດ່. ອາໂຢ ບອກລູກແດ່. ໄດ້ຍິນແລ້ວບໍ່? ເຕັມຫູເລີຍບາດນີ້. ບອກລູກແດ່. ໄປບອກເດີ ຊິສຽມໄປແລ້ວ. ຫຳ ປູກແຄມໆເນາະ ຫຳ. ຢຽບໂລດ ມັນບໍ່ເປັນຫຍັງດອກ ຜັກອັນ ເຈົ້າຢ່າໄປຢຽບຂອງໂຕນີ້ຕິ. ປ້າ ອີຫຍັງກິນອັນນີ້ນີ້? ໜູຄົນ. ມັນເຫັນຂີ້ແບ້ ມັນກໍເລີຍຕາມມາ ມັນຄິດວ່າຜູ້ນີ້ແຫຼະມາລັກຂີ້ຂ້ອຍ ມັນກໍເລີຍມາກິນຊ້ຳ. ປູກໃສ່ແຄມຮົ້ວລະຜັກອັນນີ້. ໃຈເຢັນໆ ຫຳ ໃຈເຢັນໆ ດຽວຊິສູບໃຫ້ດອກ. ເຮັດແນວໃດ ເຮັດແນວໃດ ກໍຢາກສູບໃຫ້ເພິ່ນເບິ່ງແລ້ວວ່າເຮົາກໍດຸຄືກັນ. ບໍ່ໄດ້ຂີ້ຄ້ານເດີ. ແມ່ນ. ແຕ່ວ່າອັນຜູ້ນ້ອຍນີ້ໃຫ້ຕິດແມ່ຕະຫຼອດບໍ່? ປະກັນ ເປັນເບິ່ງ ເປັນບາດ ເປັນບາດໃຫ້ເພິ່ນນະ. ຍ່າງກໍໄດ້ບໍ່? ຍ່າງໄດ້ 3 ປີ 4 ປີ. ບໍ່ ຄວາມມານີ້ມາເທື່ອລະກໍເຫັນແຕ່ເຈົ້າອຸ້ມນະ. ໂອ້ ມັນນອນ. ຍ່າງໄດ້ຢູ່ເນາະ. ບໍ່ໄດ້ ເຫຼືອ 3 ປີ. ແຕ່ມັນແລ່ນທັນກວ່າເຮົາຢູ່ຈັກ. ແມ່ນບໍ່ ຫຼັບນີ້ ມັນແມ່ນເຮັດຕິຫຼັບບໍ່? ຫຼັບອີ່ຫຼີໃຫ້ເພິ່ນເນາະ ກາງຄືນບໍ່ໄດ້ນອນ. ມັນຄັນ ຄັນເດ້. ເອົ້າ ໃຫ້ພີ່ນ້ອງ ຖ້າຢາກໃຫ້ຊື້ຢາດີໆ ກໍຕິດຕໍ່ຫາບ່າວນົງ ຊິໄດ້ປິ່ນປົວຄອບຄົວສາວພອນນີ້ແຫຼະ ໃຫ້ມັນສ່ວງ ໃຫ້ມັນເຊົາຊະ. ໃຫ້ມັນເຊົາດີຄັນ ມັນເຊົາດີຄັນເດ້. ເຈົ້າກໍຄັນຄືກັນບໍ່? ດີຕົນ ດີຕົນເພິ່ນນັ້ນແຫຼະ ພີ່ນ້ອງ. ເພິ່ນກໍຖືວ່າລ້ຽງລູກເກັ່ງ ລ້ຽງລູກຂະຫຍັນ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ ພີ່ນ້ອງ. ອຳລາພາຈາກພຽງເທົ່ານີ້ກ່ອນ. ມື້ນີ້ພີ່ນ້ອງວ່າສາວພອນງາມນີ້ເນາະ ແຕ່ງໂຕ ໄປລອຍເລີຍເດ້ບັດນີ້. ໄປລອຍແກ້ມເຈົ້າ ໄປລອຍ. ແມ່ນ ເພາະວ່າເພິ່ນແຕ່ງໂຕຄືກັບໄວລຸ້ນເລີຍ ພີ່ນ້ອງ. ໄວລຸ້ນ ເຫັນເພິ່ນລົງຈາກເຮືອນ ເອົາລະ ຕົກໃຈ ຄິດວ່າລູກ ຄິດວ່າເພິ່ນເລີຍມາແຕ່ເຊີເດ້. ຄິດວ່ານ້ອງສາວມາຈາກອັນ ຢູ່ທາງເໜືອຫັ້ນນະ. ເອົາ ພີ່ນ້ອງ.